ໃນວັນທີ 14 ກໍລະກົດ 2026 ທີ່ຜ່ານມາ, ທ່ານ ສຸບັນ ສຸວັນນະວົງ ຮອງປະທານຄະນະກຳມະການປົກຄອງເມືອງບົວລະພາ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ພ້ອມດ້ວຍຄະນະ ໂດຍສົມທົບກັບບໍລິສັດ ໂກເອັກໂກ ຜູ້ຮັບຜິດຊອບໃນການສ້ອມແປງເສັ້ນທາງແຕ່ເທດສະບານເມືອງຕາແສງນາສະລອນ ໄດ້ລົງເຄື່ອນໄຫວຕິດຕາມຜົນກະທົບຈາກໄພພິບັດໃນຊ່ວງລະດູຝົນ, ເຊິ່ງໃນການເຄື່ອນໄຫວຄັ້ງນີ້ມີການກວດກາຕິດຕາມເບິ່ງເສັ້ນທາງແຕ່ເມືອງໄປຫາຕາແສງນາສະລອນ ແລະ ກວດກາເບິ່ງສະພາບຂົວຫ້ວຍວັງຫຼວງ ທ່າພະໂຈ້ນ ເມືອງບົວລະພາ ແຂວງຄຳມ່ວນ, ເຊິ່ງຂົວດັ່ງກ່າວແມ່ນໄດ້ມີການເປ່ເພຫຼາຍ. ສາເຫດເກີດຈາກຝົນຕົກແຮງໃນຊ່ວງໄລຍະທີ່ຜ່ານມາ ເຮັດໃຫ້ຂົວແຫ່ງດັ່ງກ່າວບໍ່ສາມາດນຳໃຊ້ໄດ້, ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນແມ່ນມີຄວາມຫຍຸ້ງຍາກຫຼາຍ ລະຫວ່າງບ້ານຫາບ້ານ ແລະ ບ້ານຫາເມືອງ. ເຊິ່ງຜ່ານການລົງເຄື່ອນໄຫວກວດກາສະພາບ ກໍໄດ້ພົບເຫັນຜົນກະທົບຕົວຈິງ, ມີເສັ້ນທາງ ແລະ ຂົວໄດ້ເປ່ເພ ເຮັດໃຫ້ພົບຄວາມຫຍຸ້ງຍາກໃນການໄປມາຂອງພໍ່ແມ່ປະຊາຊົນ. ພ້ອມນັ້ນກໍໄດ້ແນະນຳໃຫ້ບໍລິສັດ ໂກເອັກໂກ ຜູ້ຮັບຜິດຊອບໃນການກໍ່ສ້າງຂົວ ແລະ ເສັ້ນທາງ ຕ້ອງໄດ້ມີການວາງແຜນສ້ອມແປງຂົວຢ່າງວ່ອງໄວ ເພື່ອເຮັດໃຫ້ຂົວດັ່ງກ່າວກັບມານຳໃຊ້ໄດ້ປົກກະຕິ, ເຮັດໃຫ້ປະຊາຊົນສາມາດສັນຈອນໄປມາໄດ້ສະດວກສະບາຍລະຫວ່າງບ້ານຫາບ້ານ ແລະ ບ້ານຫາເມືອງ. ໃນການສ້ອມແປງຄັ້ງນີ້, ທ່ານຍັງໄດ້ຮຽກຮ້ອງມາຍັງຄະນະກຳມະການປົກຄອງຕາແສງ ແລະ ການຈັດຕັ້ງບ້ານ ໃຫ້ປຸກລະດົມພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານໃກ້ຄຽງ ໃຫ້ມີຄວາມສາມັກຄີກັນຢ່າງໜັກແໜ້ນ ເພື່ອສົມທົບເຫື່ອແຮງສ້ອມແປງຂົວທີ່ເປ່ເພ ເພື່ອເຮັດໃຫ້ຂົວດັ່ງກ່າວກັບຄືນສະພາບເດີມ ແລະ ໝັ້ນຄົງ, ສະດວກໃນການສັນຈອນໄປມາຂອງພໍ່ແມ່ປະຊາຊົນພາຍໃນເມືອງບົວລະພາ. ໃນວັນທີ 15 ຫາ 19 ກໍລະກົດ 2026, ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ຈັດການກະກຽມບຸນຜ້າປ່າສາມັກຄີຂຶ້ນ ທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 15 ຫາ 19 ກໍລະກົດ 2026 ເພື່ອລະດົມທຶນສົ່ງເສີມ ແລະ ຊຸກຍູ້ການເຄື່ອນໄຫວວຽກງານຂອງກຳມາທິການ ໃຫ້ສາມາດດຳເນີນໄປຢ່າງຕໍ່ເນື່ອງ ແລະ ມີປະສິດທິຜົນ, ເຊິ່ງພາຍໃນງານຕະຫຼອດ 5 ວັນ ຈະມີການຕັ້ງກອງຜ້າປ່າ, ຮັບໂມທະນາທານ, ໄຫວ້ພະ, ສູດມົນ, ປະຕິບັດທຳ, ຟັງພະທຳມະເທດສະໜາ, ອົບຮົມທຳມະ ແລະ ເສວະນາທຳ. ພິເສດໃນວັນເສົາ ວັນທີ 18 ກໍລະກົດ 2026 ຈະມີຂະບວນແຫ່ຕົ້ນຜ້າປ່າສາມັກຄີ ຈຳນວນ 2,569 ຕົ້ນຢ່າງຍິ່ງໃຫຍ່ ແລະ ໃນວັນອາທິດ ວັນທີ 19 ກໍລະກົດ 2026 ເວລາ 8 ໂມງ 00 ຈະມີພິທີຖວາຍສັງຄະທານ ແລະ ໃສ່ບາດພະສົງຈຳນວນ 88 ອົງ ເພື່ອເປັນສິລິມົງຄຸນ ແລະ ເປັນອັນສຳເລັດພິທີ. ດັ່ງນັ້ນຈຶ່ງຂໍເຊີນຊວນມາຍັງພຸດທະສາສະນິກະຊົນຜູ້ທີ່ມີຈິດໃຈສັດທາ ແລະ ຜູ້ທີ່ມີຈິດໃຈບຸນທຸກທ່ານໃນການເຂົ້າຮ່ວມບຸນຜ້າປ່າສາມັກຄີໃນຄັ້ງນີ້ ເພື່ອຮ່ວມສືບສານຮີດຄອງປະເພນີອັນດີງາມ, ຮ່ວມສ້າງບຸນກຸສົນ. ຜູ້ປະສົງຮ່ວມອະນຸໂມທະນາສາມາດບໍລິຈາກຜ່ານທາງບັນຊີຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ຫຼື ສອບຖາມລາຍລະອຽດເພີ່ມຕື່ມ ທີ່ໝາຍເລກຂອງຄະນະຈັດງານ 22228443, 92899939 ແລະ 55669565. ຕັ້ງຢູ່ຫ່າງຈາກເທດສະບານເມືອງສັງທອງແມ່ນ 14 ກິໂລແມັດ, ປະກອບມີ 15 ບ້ານ, ມີ 3,000 ກວ່າຄອບຄົວ. ພິທີປະກາດສ້າງຕັ້ງຕາແສງສະໄກ ເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 14 ກໍລະກົດ 2026 ຢູ່ທີ່ຫ້ອງການຕາແສງດັ່ງກ່າວ. ໂດຍເປັນກຽດເຂົ້າຮ່ວມມີທ່ານ ພົນຈັດຕະວາ ໂສພາວັນ ທຳມະເທວາ ກຳມະການປະຈຳພັກ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ. ສຳລັບຕາແສງສະໄກ ເປັນຕາແສງທີ 3 ເຊິ່ງເປັນຕາແສງສຸດທ້າຍຂອງເມືອງສັງທອງ, ຕັ້ງຢູ່ຫ່າງຈາກໃຈກາງນະຄອນຫຼວງວຽງຈັນ 33 ກິໂລແມັດ ແລະ ຫ່າງຈາກເທດສະບານເມືອງສັງທອງ 14 ກິໂລແມັດ, ເປັນເຂດພູພຽງກວມເອົາ 60 ສ່ວນຮ້ອຍ ແລະ ເຂດພູດອຍກວມເອົາ 40 ສ່ວນຮ້ອຍ, ມີແມ່ນ້ຳຂອງໄຫຼຜ່ານ, ມີເສັ້ນທາງຫຼວງແຫ່ງຊາດ R11 ຜ່ານ, ຊຶ່ງເປັນເສັ້ນທາງເຊື່ອມຕໍ່ລະຫວ່າງເມືອງໄປສູ່ແຂວງພາກເໜືອ. ຊຶ່ງເມືອງກຳນົດເປັນເຂດການບໍລິການທ່ອງທ່ຽວທຳມະຊາດ ແລະ ຂຸດຄົ້ນແຮ່ທາດ. ຕາແສງສະໄກປະກອບມີ 15 ບ້ານຄື ບ້ານສຳພັນ, ແກ້ງໝໍ້, ທ່ານາສ້າງຫີນ, ປາກຕອນ, ດອນກາງຂອງ, ຄົກເພີງ, ສະໄກ, ອ່າງນ້ອຍ, ໂຄກແຮ່, ສະໜອດ, ທ່ານາສາ, ໃໝ່, ປາກສັງ, ຫ້ວຍຕົມ, ຫ້ວຍຫຼ້າ ແລະ ຫ້ວຍຫາງ. ມີ 3,000 ກວ່າຄອບຄົວ. ມີພົນລະເມືອງທັງໝົດ 15,000 ກວ່າຄົນ, ປະກອບມີສອງຊົນເຜົ່າຄື ຊົນເຜົ່າລາວລຸ່ມ 95 ສ່ວນຮ້ອຍ, ຊົນເຜົ່າເກີໂມະ 5 ສ່ວນຮ້ອຍ. ການສ້າງຕັ້ງຕາແສງແມ່ນມີເຫດຜົນ ແລະ ມີຄວາມຈຳເປັນ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກ, ຮັບປະກັນຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ທ້ອງຖິ່ນດັ່ງກ່າວໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ, ສ້າງຄວາມເຂັ້ມແຂງໃນການຈັດເກັບລາຍຮັບເຂົ້າງົບປະມານ, ວຽກງານກະສິກຳ ເພື່ອເປັນການຮອງຮັບການຜັນຂະຫຍາຍຂອງພົນລະເມືອງໃນອະນາຄົດ, ເຊິ່ງປະກອບມີຫ້າໜ່ວຍງານຄື ໜ່ວຍງານບໍລິຫານປົກຄອງ, ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ສ່ວນຄະນະກຳມະການປົກຄອງຕາແສງສະໄກ ມີພະນັກງານທັງໝົດ 13 ທ່ານ, ໃນນັ້ນ ປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຮອງປະທານສອງທ່ານ, ຄະນະກຳມະການປົກຄອງຕາແສງຄວບຕຳແໜ່ງຫົວໜ້າກຸ່ມວຽກຫ້າທ່ານ, ພະນັກງານລັດຖະກອນ ແລະ ພະນັກງານຊ່ວຍວຽກຈຳນວນຫ້າທ່ານ. ພິທີຈັດຂຶ້ນໃນວັນທີ 15 ກໍລະກົດ 2026 ທີ່ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ໂດຍການເປັນປະທານຂອງທ່ານ ບຸນເຫຼືອ ສີຫາລາດ ຮອງຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ມີຜູ້ຕາງໜ້າບໍລິສັດ ສອນພະສັກ ບໍລິການຈັດຫາງານ, ຄູຝຶກ ແລະ ສຳມະນາກອນຈາກແຂວງໄຊຍະບູລີ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ມີຈຸດປະສົງເພື່ອເສີມສ້າງຄວາມຮູ້ ແລະ ພັດທະນາທັກສະດ້ານເຕັກນິກກະສິກຳໃຫ້ແກ່ສຳມະນາກອນ ສາມາດນຳເອົາຄວາມຮູ້ໄປປະຍຸກນຳໃຊ້ໃນການຜະລິດທາງດ້ານກະສິກຳຢ່າງຖືກຫຼັກວິຊາການ, ຊ່ວຍເພີ່ມຜົນຜະລິດ, ຫຼຸດຕົ້ນທຶນ ແລະ ນຳໃຊ້ຊັບພະຍາກອນໃຫ້ມີປະສິດທິພາບ. ເຊິ່ງໃນໄລຍະ 3 ວັນຂອງການຝຶກອົບຮົມ, ສຳມະນາກອນໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດ, ພ້ອມທັງໄດ້ແລກປ່ຽນບົດຮຽນ, ປະສົບການຄວາມຮູ້, ບົດຮຽນຮູ້ທີ່ດີ ແລະ ສ້າງຄວາມສາມັກຄີໃນໝູ່ຄະນະ ເພື່ອເປັນການຢັ້ງຢືນຜົນງານ. ຄະນະຈັດຕັ້ງໄດ້ມອບໃບຢັ້ງຢືນໃຫ້ສຳມະນາກອນ, ໃຫ້ກຽດມອບໂດຍທ່ານ ບຸນເຫຼືອ ສີຫາລາດ ຮອງຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແລະ ທ່ານໄດ້ກ່າວຊົມເຊີຍຄະນະຈັດຕັ້ງ, ຄູອາຈານ ແລະ ສຳມະນາກອນ ທີ່ໄດ້ປະສານງານຮ່ວມກັນຢ່າງໃກ້ຊິດ ແລະ ປະຕິບັດການຝຶກອົບຮົມດ້ວຍຄວາມຮັບຜິດຊອບສູງ ຈົນສາມາດບັນລຸຜົນສຳເລັດຕາມແຜນທີ່ວາງໄວ້. ພ້ອມກັນນັ້ນຍັງໄດ້ເນັ້ນໜັກໃຫ້ສຳມະນາກອນທຸກທ່ານນຳເອົາຄວາມຮູ້ ແລະ ທັກສະທີ່ໄດ້ຮັບຈາກການຝຶກອົບຮົມໄປໝູນໃຊ້ເຂົ້າໃນວຽກງານຕົວຈິງ ເພື່ອຍົກລະດັບການຜະລິດດ້ານກະສິກຳ ແລະ ສ້າງການພັດທະນາທີ່ຍືນຍົງ. ພິທີຈັດຂຶ້ນໃນວັນທີ 16 ກໍລະກົດ 2026 ທີ່ສູນກິລາທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ພູວອນ ພົງລາດແກ້ວ ຮອງເລຂາຄະນະພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຫົວໜ້າຫ້ອງການ, ສະຫະພັນແມ່ຍິງຮາກຖານ, ໂຮງຮຽນບ້ານທົ່ວເມືອງນາຊາຍທອງເຂົ້າຮ່ວມ. ທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງໄດ້ກ່າວວ່າ, ການຈັດງານພົບປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຂອງສະຫະພັນແມ່ຍິງທົ່ວເມືອງນາຊາຍທອງຄັ້ງທີ 1 ປະຈຳປີ 2026 ໃນຄັ້ງນີ້ ຖືວ່າເປັນຄັ້ງທຳອິດຂອງພວກເຮົາ, ເຊິ່ງຈຸດປະສົງເພື່ອເປັນການປູກຈິດສຳນຶກໃຫ້ສະມາຊິກສະຫະພັນແມ່ຍິງລາວ ແລະ ແມ່ຍິງລາວບັນດາເຜົ່າ ໄດ້ລະລຶກເຖິງມູນເຊື້ອປະຫວັດສາດ, ເປັນຕົ້ນວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວວັນທີ 20 ກໍລະກົດນີ້ ແລະ ຮີດຄອງປະເພນີອັນດີງາມຂອງແມ່ຍິງລາວ ຕິດພັນກັບວັດທະນະທຳລາວ. ເພື່ອເປັນການເຕົ້າໂຮມຮັດແໜ້ນຄວາມສາມັກຄີ, ເປັນການເປີດໂອກາດໃຫ້ຄະນະສະມາຊິກສະຫະພັນແມ່ຍິງລາວຢູ່ທຸກຂົງເຂດວຽກງານ ທັງພາກລັດ ແລະ ເອກະຊົນພາຍໃນເມືອງນາຊາຍທອງ ໄດ້ພົບປະຮູ້ຈັກຮັກແພງກັນ ແລະ ໄດ້ມີໂອກາດແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສະຫະພັນແມ່ຍິງຮາກຖານ, ຫ້ອງການ, ໂຮງຮຽນ, ບໍລິສັດ ແລະ ບ້ານ ເປັນຕົ້ນ, ແລກປ່ຽນບົດຮຽນການບໍລິຫານອົງກອນ, ບໍລິຫານທຸລະກິດ, ຄ້າຂາຍ, ຈັກສານ, ຕ່ຳຫູກ, ທໍໄໝ ທີ່ເປັນສີໄມ້ລາຍມືຂອງແມ່ຍິງລາວ, ການປູກຝັງລ້ຽງສັດ ແລະ ວິທີສ້າງເສດຖະກິດຄອບຄົວຂອງກັນແລະກັນ. ພ້ອມກັນນັ້ນ, ເພື່ອເປັນການສ້າງເງື່ອນໄຂ ແລະ ກາລະໂອກາດໃຫ້ແກ່ສະມາຊິກສະຫະພັນແມ່ຍິງທີ່ມີຄວາມຮູ້ຄວາມສາມາດ, ມີພອນສະຫວັນຂອງຕົນໄດ້ກ້າສະແດງອອກໃນເວທີທີ່ເປັນລັກສະນະສ້າງສັນ. ໃນການຈັດງານພົບ ປະສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ຂອງສະຫະພັນແມ່ຍິງເມືອງນາຊາຍທອງຄັ້ງທີ 1 ປີ 2026 ນີ້ເນາະ ຖືວ່າກະເປັນປີທຳອິດທີ່ພວກເຮົາໄດ້ລິເລີ່ມໃນການຈັດງານພົບປະດັ່ງກ່າວນີ້ເນາະ. ຈຸດປະສົງກະແມ່ນເພື່ອຢາກເຕົ້າໂຮມຄວາມສາມັກຄີເອື້ອຍນ້ອງແມ່ຍິງຂອງພວກເຮົາຫັ້ນ ຢູ່ແຕ່ລະຂົງເຂດຮາກຖານເນາະ ຊຶ່ງຮາກຖານຫ້ອງການອ້ອມຂ້າງເມືອງເຮົາ, ຮາກຖານໂຮງຮຽນ, ຮາກຖານບ້ານເນາະ ແລະກະບໍລິສັດ ລັດວິສາຫະກິດ ຢູ່ພາຍໃນເມືອງຂອງພວກເຮົາ ເພື່ອຮັດແໜ້ນຄວາມສາມັກຄີເນາະ ລະຫວ່າງບັນດາການຈັດຕັ້ງແຕ່ລະຮາກຖານ ທັງພາກລັດ ແລະ ເອກະຊົນນີ້. ແລະ ຢູ່ໃນງານດັ່ງກ່າວນີ້ ພວກເຮົາກໍໄດ້ຈັດກິດຈະກຳແຂ່ງຂັນຊິງລາງວັນເນາະ ມິດຕະພາບຫັ້ນແຫຼະ ວ່າຊີ້ຊະເນາະ ມີແປດກິດຈະກຳ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແຕ່ວັນທີ 20 ກໍລະກົດ ປີ 1955 ເຖິງວັນທີ 20 ກໍລະກົດ ປີ 2026 ນີ້ເນາະ ຖືວ່າຂ້າພະເຈົ້າຂໍອວຍພອນໄຊມາຍັງຜູ້ນຳພັກລັດ ທັງສູນກາງສະຫະພັນແມ່ຍິງລາວ, ສະຫະພັນແມ່ຍິງນະຄອນຫຼວງ, ສະມາຊິກສະຫະພັນແມ່ຍິງທົ່ວປະເທດເນາະ ເວົ້າລວມ ເວົ້າສະເພາະກໍແມ່ນສະມາຊິກສະຫະພັນແມ່ຍິງ ເອື້ອຍນ້ອງແມ່ຍິງທົ່ວເມືອງນາຊາຍທອງຂອງພວກເຮົາເນາະ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກ ພ້ອມກັນພັດທະນາອົງການຈັດຕັ້ງສະຫະພັນແມ່ຍິງຂອງພວກເຮົາໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເທື່ອລະກ້າວ. ນອກຈາກນັ້ນໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ຜູ້ທີ່ໃຫ້ການສະໜັບສະໜູນການຈັດງານໃນຄັ້ງນີ້ອີກດ້ວຍ. ຕາງໜ້າມອບໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ. ພິທີຖະແຫຼງຂ່າວຈັດຂຶ້ນໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ໂດຍການເຂົ້າຮ່ວມຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ໄດ້ກ່າວວ່າ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ, ປັດຈຸບັນເສດຖະກິດດິຈິຕອນ, ໂດຍສະເພາະແມ່ນການຄ້າທາງເອເລັກໂຕຣນິກ ອີຄອມເມີສ ໄດ້ກາຍເປັນປັດໄຈເລັ່ງດ່ວນ ແລະ ເປັນກົນໄກສຳຄັນໃນການຂັບເຄື່ອນການເຕີບໂຕຂອງເສດຖະກິດຂອງ ສປປ ລາວ. ເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກ ກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6 ໃຫ້ປາກົດຜົນເປັນຈິງ, ໂດຍສະເພາະການຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຄະນະພັກກະຊວງການຄ້າຄັ້ງທີ 6, ການຜັນຂະຫຍາຍໃຫ້ເປັນແຜນການ, ແຜນງານ ແລະ ແຜນວຽກຈຸດສຸມ, ແນໃສ່ຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ເຂົ້າໃນວຽກງານພັດທະນາອຸດສາຫະກຳ ແລະ ການຄ້າ, ສືບຕໍ່ບຸກທະລຸຢ່າງແຂງແຮງ ແລະ ຕໍ່ເນື່ອງ ເພື່ອແກ້ໄຂຂັດຂອດ ພ້ອມທັງເພີ່ມທະວີການປະສານງານລະຫວ່າງບັນດາກະຊວງ, ຂະແໜງການ ເພື່ອໃຫ້ສອດຄ່ອງກັບວິໄສທັດ 2021 ຫາ 2040, ຍຸດທະສາດ 2020 ຫາ 2030 ແລະ ແຜນພັດທະນາເສດຖະກິດດິຈິຕອນ 2025, ແຜນພັດທະນາເສດຖະກິດສັງຄົມ ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າໃນປັດຈຸບັນ. ການຂະຫຍາຍຕົວການຄ້າທາງເອເລັກໂຕຣນິກຢູ່ ສປປ ລາວ ໄດ້ເຊື່ອມໂຍງກັບສາກົນຢ່າງບໍ່ຢຸດຢັ້ງ, ມີຄວາມກ້າວກະໂດດ, ທັງເປັນການສ້າງໂອກາດໃຫ້ພາກທຸລະກິດຢ່າງຫຼວງຫຼາຍ, ມີທັງດ້ານຕັ້ງໜ້າ ແລະ ຫຍໍ້ທໍ້, ຊຶ່ງຮຽກຮ້ອງໃຫ້ມີການຊຸກຍູ້ສົ່ງເສີມ, ສ້າງເງື່ອນໄຂຄວາມອາດສາມາດ ແລະ ໂອກາດໃຫ້ບັນດາຫົວໜ່ວຍທຸລະກິດທາງການຄ້າທາງເອເລັກໂຕຣນິກ ແຂ່ງຂັນ ແລະ ຍາດແຍ່ງຜົນປະໂຫຍດຈາກຊ່ອງທາງການຄ້າເອເລັກໂຕຣນິກ. ຄຽງຄູ່ກັນນັ້ນກໍຕ້ອງໄດ້ມີການແກ້ໄຂດ້ານຫຍໍ້ທໍ້ ໂດຍການກຳນົດລະບຽບດັດສົມການຄຸ້ມຄອງທີ່ຮັດກຸມ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ, ການດຳເນີນທຸລະກິດທາງເອເລັກໂຕຣນິກ, ຕ້ານປາກົດການຫຼອກລວງທາງອອນລາຍ, ຄວາມປອດໄພໃນການຊຳລະເງິນ ແລະ ການຈັດສົ່ງສິນຄ້າຕ່າງໆ. ກະຊວງອຸດສາຫະກຳ ແລະ ການຄ້າ ໃນນາມພາກສ່ວນຄຸ້ມຄອງມະຫາພາກ ໄດ້ເອົາໃຈໃສ່ຢ່າງຕັ້ງໜ້າຊຸກຍູ້ ສ້າງນິຕິກຳ ແລະ ເງື່ອນໄຂອຳນວຍຄວາມສະດວກ ເພື່ອໃຫ້ທຸລະກິດການຄ້າອອນລາຍໃນລາວເຕີບໂຕຢ່າງມີລະບຽບແບບແຜນ ແລະ ປອດໄພ, ເພື່ອເປັນການຫັນເອົາວິໄສທັດດັ່ງກ່າວມາສູ່ການປະຕິບັດຕົວຈິງ. ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຈັບມືຮ່ວມກັບບັນດາພາກສ່ວນພັນທະມິດ ທັງພາກລັດ, ເອກະຊົນ ພ້ອມກັນລິເລີ່ມຈັດງານບຸນມະຫະກຳການຄ້າທາງເອເລັກໂຕຣນິກ ລາວ ອີຄອມເມີສ ເຟສຕິວອລ 2026 ຊຶ່ງ ງານດັ່ງກ່າວແມ່ນຈະຈັດຂຶ້ນຢ່າງຍິ່ງໃຫຍ່ລະດັບຊາດ ໃນລະຫວ່າງວັນທີ 25 ຫາ 26 ກັນຍາ 2026 ນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ການຈັດງານຄັ້ງນີ້ຖືເປັນຂີດໝາຍສຳຄັນທີ່ພວກເຮົາໄດ້ຮວບຮວມເອົາທຸກພາກສ່ວນຢູ່ໃນລະບົບການຄ້າອອນລາຍມາໄວ້ບ່ອນດຽວກັນ, ບໍ່ວ່າຈະເປັນຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ, ຕະຫຼອດຮອດຜູ້ປະກອບການຕົວຈິງ, ໂດຍມີວັດຖຸປະສົງຫຼັກເພື່ອຍົກລະດັບຂີດຄວາມສາມາດໃຫ້ແກ່ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ສິນຄ້າທ້ອງຖິ່ນ ໃຫ້ເຂົ້າເຖິງຕະຫຼາດທີ່ກວ້າງຂຶ້ນທັງພາຍໃນ ແລະ ຕ່າງປະເທດ. ເຊິ່ງໃນງານນີ້ຈະມີກິດຈະກຳທີ່ໜ້າສົນໃຈ ແລະ ເປັນປະໂຫຍດຢ່າງຫຼວງຫຼາຍ ເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍ, ເວທີສົນທະນາແລກປ່ຽນຄວາມຮູ້ຈາກຊ່ຽວຊານລະດັບແຖວໜ້າ ແລະ ກິດຈະກຳຈັບຄູ່ທຸລະກິດເພື່ອສ້າງເຄືອຂ່າຍການຮ່ວມມືໃນອະນາຄົດ. ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໂດຍບາງຕອນທ່ານໄດ້ກ່າວວ່າ ພາລະໜ້າທີ່ຂອງສື່ມວນຊົນຍຸກໃໝ່ ຕ້ອງມີຄວາມໜັກແໜ້ນໃນການຍຶດໝັ້ນໃນທີ່ຕັ້ງຂອງຜູ້ເປັນສື່ທີ່ມີຄວາມບໍລິສຸດ, ໂປ່ງໃສ, ເປັນທຳ. ສື່ມວນຊົນລາວຍຸກນີ້ຄວນເດັດດ່ຽວຕໍ່ສູ້ຕ້ານກັບກຸ່ມຄົນທີ່ສວຍໂອກາດສ້າງເປັນຂ່າວລວງ, ຂ່າວປອມ, ຂ່າວອະກຸສົນຕ່າງໆ ເພື່ອບິດເບືອນທຳລາຍຄວາມບໍລິສຸດ, ຄວາມທ່ຽງທຳຂອງຄົນລາວ. ທ່ານ ທອງລຸນ ສີສຸລິດ ໄດ້ເນັ້ນໜັກພາລະບົດບາດຂອງສື່ຄື ການເປັນຜູ້ຮັບ, ຮັບເອົາຂໍ້ມູນ, ສະຖານະການມາວິໄຈ, ຮັບເອົາບັນດາທັດສະນະທີ່ແຕກຕ່າງ, ຮັບເອົາຄວາມຢາກຮູ້ເພື່ອແຍກແຍະຂ່າວປອມ, ຂ່າວລວງ, ຂ່າວອະກຸສົນ, ຮັບເອົາແນວທາງນະໂຍບາຍຂອງພັກ ແລະ ລັດມາເປັນບ່ອນອີງ, ຮັບເອົາຄວາມມຸ່ງມາດປາດຖະໜາ ແລະ ຄຳສະເໜີ, ຄຳຕຳໜິຕິຊົມຂອງຄົນໃນສັງຄົມ. ການເປັນຜູ້ໃຫ້, ໃຫ້ການເຜີຍແຜ່ຂ່າວສານທີ່ເກີດຂຶ້ນຢ່າງສົດໆຮ້ອນໆ ແລະ ຂໍ້ມູນທີ່ມີການກວດກາວິໄຈແລ້ວ, ໃຫ້ຄວາມຮູ້ດ້ານຕ່າງໆ, ໃຫ້ການສຶກສາອົບຮົມຄົນໃນທາງກົງ ແລະ ທາງອ້ອມ, ໃຫ້ຄຳແນະນຳເພື່ອສ້າງຄວາມມີສະຕິ, ມີຄວາມສະດຸ້ງໄວ, ມີຄວາມລະວັງຕົວ ໂດຍຫຼີກລ່ຽງການໄປເມົາມົວນຳຂ່າວຄາວທີ່ເປັນພິດໄພ. ທ່າມກາງຄວາມສະດວກຂອງການເສບຂ່າວໃນຍຸກ 4.0, ຍຸກດິຈິຕອນ, ຍຸກປັນຍາປະດິດ AI, ສິ່ງທ້າທາຍ ແລະ ອັນຕະລາຍຈະເກີດຂຶ້ນ ກໍແມ່ນການນຳໃຊ້ສື່ໄປໃນເປົ້າໝາຍທີ່ບໍ່ສ້າງສັນ, ເປັນເຄື່ອງມືເພື່ອຜົນປະໂຫຍດທາງການເມືອງ, ເສດຖະກິດການເງິນ, ຜົນປະໂຫຍດສ່ວນຕົວ ດ້ວຍການໃຊ້ທຸກກົນອຸບາຍເລ່ຫຼ່ຽມ, ບິດເບືອນໃຫ້ສັງຄົມແຕກແຍກ. ປະທານປະເທດຍັງໄດ້ມີທິດຊີ້ນຳດັ່ງນີ້, ສື່ມວນຊົນຍາມໃດກໍມີສະຕິປະຈຳໃຈຢູ່ສະເໝີວ່າ ເຮົາເປັນຄົນລາວຜູ້ໜຶ່ງຕ້ອງຍຶດໝັ້ນມູນເຊື້ອອັນດີງາມ, ຄວາມນີ້ນວນສຸຂຸມ, ຄວາມອ່ອນນ້ອມຖ່ອມຕົວ, ໂອບເອື້ອອາລີຕໍ່ກັນ, ການໃຊ້ອາລົມຄວາມເວົ້າຫຍາບຄາຍ, ການຕົວະຕົ້ມຫຼອກລວງ ແລະ ການເຫັນແກ່ຕົວ ບໍ່ແມ່ນທາດແທ້ນິໄສຂອງຄົນລາວ. ຄວາມຈິງໃຈຍາມໃດກໍຢູ່ເໜືອການບິດເບືອນ, ມີສັດຈະທຳກໍຊະນະຄວາມອະທຳ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ທ່ານຫວັງວ່າທຸກການຈັດຕັ້ງຂອງພັກລັດທີ່ຈະຖືກມອບໝາຍໃຫ້ກຳກັບດູແລສື່ມວນຊົນ ຈະຕັ້ງໜ້າຊ່ວຍເຫຼືອສະໜັບສະໜູນສື່ມວນຊົນຂອງປະເທດເຮົາ, ຕິດຕາມ, ແນະນຳ, ໃຫ້ຄຳເຫັນທີ່ສ້າງສັນແກ່ສື່ມວນຊົນ ເພື່ອໃຫ້ມີກຳລັງໃຈ, ກຳລັງແຮງປະຕິບັດໜ້າທີ່ອັນມີກຽດຂອງເຂົາເຈົ້າ. ຜູ້ເຮັດວຽກສື່ມວນຊົນກໍຕ້ອງໝັ່ນປັບປຸງຕົນເອງ, ຮຽນຮູ້ຕະຫຼອດເວລາ ແລະ ນຳໃຊ້ກາລະໂອກາດທີ່ມີຢູ່ນີ້ໃຫ້ທັນກັບສະພາບການ. ເຊິ່ງໃນຕອນທ້າຍ, ສະຫາຍເລຂາທິການໃຫຍ່ປະທານປະເທດກໍໄດ້ສະແດງຄວາມເຊື່ອໝັ້ນວ່າບັນດາສື່ມວນຊົນ ແລະ ປວງຊົນລາວຈະຮ່ວມແຮງຮ່ວມໃຈກັນສະໜັບສະໜູນຊ່ວຍເຫຼືອມວນຊົນລາວ ໃຫ້ປະຕິບັດໜ້າທີ່ອັນມີກຽດຂອງຕົນ ສົມກັບຄວາມໄວ້ວາງໃຈຂອງສັງຄົມລາວ, ພ້ອມທັງອວຍພອນໃຫ້ທຸກຄົນມີຄວາມສຸກ ແລະ ຜົນງານໃໝ່ໃຫຍ່ຫຼວງກວ່າເກົ່າອີກ. ໃນວັນທີ 15 ກໍລະກົດ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຄະນະຊີ້ນຳລວມໄພພິບັດຂັ້ນນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ຕາງໜ້າໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ພ້ອມທັງທິດທາງແຜນການປະຈຳປີ 2026. ສຳລັບປີຜ່ານມາ, ນະຄອນຫຼວງວຽງຈັນໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດ 29 ຄັ້ງ, ສົ່ງຜົນກະທົບຢູ່ເກົ້າເມືອງ ແລະ ປະຊາຊົນຈຳນວນ 1,280 ຄອບຄົວ. ມີສະມາຊິກໃນຄອບຄົວໄດ້ຮັບຜົນກະທົບຈຳນວນ 5,407 ຄົນ, ເສຍຊີວິດສອງຄົນ, ເຮືອນຖືກເສຍຫາຍບາງສ່ວນ 58 ຫຼັງ, ເສຍຫາຍ 100 ສ່ວນຮ້ອຍຈຳນວນ 30 ຫຼັງ. ນອກນີ້ຍັງສົ່ງຜົນກະທົບຕໍ່ພື້ນຖານໂຄງລ່າງ, ເສັ້ນທາງຮ່ອມ 20 ເສັ້ນ, ຂົວໜຶ່ງແຫ່ງ, ເນື້ອທີ່ທຳການຜະລິດຖືກຜົນກະທົບ 936.8 ເຮັກຕາ, ສັດລ້ຽງຖືກເສຍຫາຍ 2 ລ້ານກວ່າໂຕ, ຊົນລະປະທານສອງແຫ່ງ, ໂຮງຮຽນໜຶ່ງແຫ່ງ, ນ້ຳສ້າງນ້ຳບາດານ 432 ບໍ່, ລວມມູນຄ່າເສຍຫາຍທັງໝົດ 40 ຕື້ກວ່າກີບ. ສ່ວນທາງດ້ານຜົນສຳເລັດການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ ໄດ້ມີການຕິດຕາມ, ບູລະນະ ແລະ ສ້ອມແປງປະຕູນ້ຳຈຳນວນ 12 ຈຸດ. ວຽກງານແກ້ໄຂສຸກເສີນຄວບຄຸມໄພພິບັດ ໄດ້ສົມທົບທຸກກຳລັງເປັນຕົ້ນ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພະນັກງານທັງໝົດ 776 ຄົນ, ລົດບັນທຸກຂົນສົ່ງເຄື່ອງອຸປະໂພກບໍລິໂພກ 41 ຄັນ, ນຳໃຊ້ອຸປະກອນຕອບໂຕ້ສຸກເສີນເປົ່າຊາຍ 13,200 ໜ່ວຍ, ມອບເຄື່ອງຊ່ວຍເຫຼືອສຸກເສີນຕ່າງໆ ເຊັ່ນ ເງິນສົດ 60 ລ້ານກີບ, ນ້ຳດື່ມ 3,980 ແພັກ, ໝີ່ 105 ແກັດ, ປາກະປ໋ອງ 22 ແກັດ, ຖົງຍັງຊີບ 300 ຖົງ, ເຂົ້າສານ 15,500 ກິໂລ, ເຄື່ອງໃຊ້ຄົວເຮືອນ 144 ຊຸດ, ເຄື່ອງສຸຂະອະນາໄມ 126 ຊຸດ, ມຸ້ງ 126 ດາງ, ສັງກະສີ 320 ແຜ່ນ, ເຫຼັກຕະປູ 40 ກິໂລ, ລວມມູນຄ່າເປັນເງິນ 506 ລ້ານກວ່າກີບ. ວຽກງານຟື້ນຟູຫຼັງໄພພິບັດໄດ້ສຳເລັດການລາຍງານຜົນການປະເມີນສະພາບຜົນກະທົບ, ຄວາມເສຍຫາຍ ແລະ ແຜນຄວາມຕ້ອງການຮີບດ່ວນ, ຟື້ນຟູສຸກເສີນ ແລະ ຟື້ນຟູໄລຍະຍາວ ຫາກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເຂົ້າແຜນສະເໜີຫາທາງກະຊວງການເງິນ ເຊັ່ນ ໂຄງການສະເໜີຟື້ນຟູແກ້ໄຂສຸກເສີນຈຳນວນສອງໂຄງການ ມູນຄ່າ 9 ຕື້ກວ່າກີບ ແລະ ໂຄງການຟື້ນຟູໄລຍະຍາວສາມໂຄງການ ມູນຄ່າ 3 ຕື້ກວ່າກີບ. ກອງປະຊຸມຈັດຂຶ້ນໃນວັນທີ 15 ກໍລະກົດ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານກອງປະຊຸມໂດຍທ່ານ ສິນນະກອນ ພົມມະສິດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ, ພ້ອມດ້ວຍຄະນະບໍລິຫານງານສະມາຄົມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ວັນເພັງ ຄຳມະວົງ ຮອງປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແມ່ນອົງການຈັດຕັ້ງສັງຄົມໜຶ່ງ ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານ ຈາກຄະນະຊາວໜຸ່ມນະຄອນຫຼວງວຽງຈັນ ແລະ ສະມາຄົມນັກທຸລະກິດໜຸ່ມແຫ່ງຊາດ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 16 ຕຸລາ 2015. ໃນນີ້ປະກອບມີຄະນະບໍລິຫານງານທັງໝົດ 17 ສະຫາຍ, ຍິງສີ່ສະຫາຍ. ໃນໄລຍະທີ່ຜ່ານມາ, ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໄດ້ສຳເລັດການປັບປຸງກົງຈັກການຈັດຕັ້ງຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ເປັນຕົ້ນ ແຕ່ງຕັ້ງຮອງປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນເພີ່ມຕື່ມ ຈຳນວນສາມສະຫາຍ, ຄະນະທີ່ປຶກສາສີ່ສະຫາຍ, ປັບປຸງໂຄງປະກອບການຈັດຕັ້ງສະມາຄົມນັກທຸລະກິດໜຸ່ມເມືອງສີໂຄດຕະບອງ, ເມືອງໄຊເສດຖາ ແລະ ສືບຕໍ່ປັບປຸງໂຄງປະກອບການຈັດຕັ້ງນັກທຸລະກິດໜຸ່ມເມືອງຈັນທະບູລີ ແລະ ເມືອງນາຊາຍທອງໃຫ້ສຳເລັດໃນທ້າຍປີ 2026. ຈາກນັ້ນ, ກອງປະຊຸມກໍໄດ້ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຮອງປະທານສາມທ່ານຄື ທ່ານນາງ ມາລິນີ ສຸຂະຜົນ ທີ່ປຶກສາບໍລິສັດຊຽງເຊິນລົງທຶນອະສັງຫາລິມະຊັບຈຳກັດ, ທ່ານ ອະຢີຢູ ລາຄານ ທຳມະຮັກສາ ຮອງປະທານບໍລິສັດ SKAF Group ຈຳກັດຜູ້ດຽວ, ທ່ານ ປາຈິດ ຄຳວຽງງາມ ປະທານບໍລິສັດລາວວິສະວະກຳດ້ານສິ່ງແວດລ້ອມຈຳກັດຜູ້ດຽວ, ແຕ່ງຕັ້ງຄະນະທີ່ປຶກສາສີ່ທ່ານຄື ທ່ານ ກຽດຕິສັກ ໂກມົນສິລິວັດທະນາ ເປັນທີ່ປຶກສາທາງດ້ານການພັດທະນາທາງດ້ານເສດຖະກິດ, ທ່ານ ສຸພະໂຊກ ວໍລະວິສັນ ເປັນທີ່ປຶກສາທາງດ້ານການພັດທະນາພາຍໃນ ແລະ ຕ່າງປະເທດ, ຂໍອະໄພ ເປັນທີ່ປຶກສາລະບົບສ້າງອາຊີບໃຫ້ປະຊາຊົນແບບຍືນຍົງ, ທ່ານ ໄຊເລັນດາ ຊິງ ເປັນທີ່ປຶກສາທາງດ້ານການຂົນຂວາຍຫາແຫຼ່ງທຶນ ພາຍໃນ ແລະ ຕ່າງປະເທດ, ທ່ານ ອາຢາງ ເປັນທີ່ປຶກສາທາງດ້ານການຄົ້ນຄວ້າຫາແຫຼ່ງທຶນພາຍໃນ ແລະ ຕ່າງປະເທດ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ຫຸມແພງ ສີສົມບັດ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນໃນໄລຍະທີ່ຜ່ານມາໃນຫຼາຍດ້ານ, ພ້ອມເນັ້ນໃຫ້ເພີ່ມທະວີເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດ, ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ດ້ານແບບແຜນວິທີເຮັດວຽກ ແລະ ວຽກງານອື່ນໆ ເພື່ອໃຫ້ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ພ້ອມກັນນຳໄປຜັນຂະຫຍາຍໃຫ້ເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສຳນັກງານໃຫຍ່ກຸ່ມບໍລິສັດພົງສະຫວັນ ຈຳກັດ ໃນວັນທີ 16 ກໍລະກົດ 2026 ໂດຍການເຜີຍແຜ່ ແລະ ເຊື່ອມຊຶມເອກະສານຂອງທ່ານ ພົນໂທ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນ ຈຳກັດ. ໃນພິທີ, ທ່ານໄດ້ຍົກໃຫ້ເຫັນເຖິງເອກະສານມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ແລະ ທິດທາງແຜນການ 5 ປີຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 2026 ຫາ 2030. ກັບສຳລັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງແມ່ນຫົວຂໍ້ກວມລວມທີ່ເປັນແນວຄິດຊີ້ນຳຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເພື່ອເປັນພື້ນຖານໃຫ້ແກ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ໄປຕາມທິດທາງ ແລະ ຈຸດໝາຍດັ່ງກ່າວ, ເຊິ່ງສ່ອງແສງໃຫ້ເຫັນການຜັນຂະຫຍາຍໄລຍະທຳອິດ ໂຄງການການເມືອງຂອງພັກສະບັບທີ 3. ຄຳຂວັນດັ່ງກ່າວປະກອບມີສີ່ເນື້ອໃນຕົ້ນຕໍຄື ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຍັງຖືໄດ້ວ່າເປັນເຫດການການເມືອງທີ່ມີຄວາມໝາຍສຳຄັນອີກບັ້ນໜຶ່ງ ທີ່ບັນທຶກໄວ້ໃນໜ້າປະຫວັດສາດຂອງພັກ ແລະ ຂອງຊາດລາວ, ເຊິ່ງໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງນະໂຍບາຍແຜນປະຕິບັດຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກ, ສ້າງ ແລະ ຍົກລະດັບບັນດາປັດໄຈການບູລະນະລະບອບປະຊາທິປະໄຕໃຫ້ກ້າວຂຶ້ນສູ່ສັງຄົມນິຍົມ.